ສາວແວ່ນກັບສາມີອາຍຸຫ່າງກັນຈັກປີ? ເຄີຍຕອບໄປແລ້ວເນາະ ແຕ່ວ່າກະຊິມາຕອບອີກ. ເຮົາກັບສາມີອາຍຸຫ່າງກັນ 14 ປີ. ຕອນນີ້ສາມີກະອາຍຸ 43 ແລ້ວ ສ່ວນເຮົາອາຍຸ 29 ປີ. ຄົບກັບສາມີຕັ້ງແຕ່ແວ່ນອາຍຸ 22 ແຕ່ງງານກັນໄດ້ປະມານ 2 ປີປາຍ ແລ້ວວ່າເຮົາກໍຈື່ບໍ່ໄດ້ປານໃດ. ດຽວນີ້ຮູ້ສຶກວ່າເປັນຄົນຂີ້ລືມຂຶ້ນເລື້ອຍໆ. ຕອນເຫັນກັບສາມີທຳອິດນະ ທຸກຄົນກໍຄິດວ່າສາມີຫຼໍ່ຂະໜາດໃນສາຍຕາເຮົາ ແຕ່ສຳລັບສາຍຕາຄົນອື່ນກໍອາດຈະບໍ່ຫຼໍ່ຂະໜາດນັ້ນ. ແຕ່ວ່າຕອນນີ້ກໍຮູ້ສຶກວ່າທຳມະດາແລ້ວເນາະ. ແລ້ວກໍຕອນເຈີກັບສາມີນະ ທຸກຄົນບໍ່ຄິດເລີຍວ່າຊິໄດ້ມາຢູ່ນຳກັນ ເພາະວ່າສາມີລາວເປັນຄົນແບບບໍ່ໃສ່ໃຈເລີຍ. ເຈີກັນອາທິດລະເທື່ອ ບາງອາທິດກໍບໍ່ໄດ້ເຈີກັນ. ແລ້ວກໍຄັນບໍ່ມີວຽກຫຼືແມ່ນຫຍັງຊິບໍ່ໂທມາຫາເຮົາເລີຍ ແລ້ວກໍບໍ່ແຊັດມາຫາເຮົາອີກ. ກິນເຂົ້າຫຼືຍັງຮັກເດີ ເຮັດຫຍັງຢູ່ນີ້ບໍ່ເຄີຍມີເລີຍ. ແບບເປັນຄົນງຽບໆ ນິ່ງໆ ເພງກໍບໍ່ຟັງ. ເວລາເຮົາເປີດເພງຖາມຫານັກຮ້ອງຄົນນັ້ນຄົນນີ້ນີ້ກໍບໍ່ຄ່ອຍຮູ້ຈັກ. ສ່ວນເຮົາຕອນນັ້ນກໍຄືວ່າງົງຂະໜາດ. ຂະໜາດເຮົາງອນນະທຸກຄົນ ສາມີຕອບວ່າຈະງອນຕໍ່ກໍເຊີນ ບໍ່ຄິດຊິງໍ ບໍ່ຄິດຊິຫຍັງເລີຍ. ແຕ່ເວລາເຫັນໜ້າມາເຈີກັນໃສ່ໃຈສຸດໆ. ຕອນເຈີກັນທຳອິດນະ ແບບແວ່ນນີ້ເປັນສິວ ສິວເຕັມໜ້າເລີຍ. ແຕ່ວ່າສາມີລາວກໍບໍ່ເຄີຍອາຍເລີຍ ຍ່າງໄປແບບໄປທ່ຽວໄປຫຍັງນະ ຈັບມືຕະຫຼອດ ແລະກໍຕາມໃຈທຸກຢ່າງ ຢາກໄປໃສ ຢາກກິນຫຍັງ. ແຕ່ຖ້າຫ່າງກັນປຶບກໍຄືແບບຄົນລະຄົນເລີຍ. ຕອນນັ້ນບອກເລີຍວ່າຄວາມຄິດຂອງເຮົານີ້ບວກແຮງ ເພາະວ່າຕອນນັ້ນນະຫຼົງເຂົາ ຄິດວ່າເຂົາ ໂອ້ ຄົງຊິວຽກຫຼາຍ ແລ້ວກະນິໄສເຂົາຄົງຊິເປັນແບບນີ້ແຫຼະ. ຄິດວ່າສົມພໍແລ້ວເນາະ ອາຍຸຫຼາຍປານນີ້ກໍຍັງບໍ່ມີແຟນ ບໍ່ມີເມຍ. ຕອນນັ້ນເຂົ້າໃຈເຂົາສຸດໆເລີຍແມ. ແຕ່ວ່າກໍສົງໄສຢູ່ວ່າເຂົາຊິມາຫຼອກມາຫຍັງເຮົາບໍ່ ເຂົາມີເມຍແລ້ວເຂົາບໍ່ບອກເຮົາບໍ່. ກໍສືບດ້ວຍການເລື່ອນເບິ່ງເຟສບຸກ ເບິ່ງນັ້ນເບິ່ງນີ້ຫັ້ນແຫຼະ. ແຕ່ວ່າເຮົາກໍບໍ່ເຄີຍໄປກ້າວກ່າຍເຂົາເລີຍ ແບບວ່າຊິໄປແທັກເຟສ ໄປເມັ້ນວ່າທີ່ລັກບໍ່ ຫຼືແບບຈັ່ງຊັ້ນຈັ່ງຊີ້. ແຕ່ວ່າຢາກໃຫ້ເຂົານັ້ນເອົາຮູບຄູ່ຂຶ້ນຮູບໂປຣໄຟລ໌ ແຕ່ວ່າເຂົາບໍ່ຍອມ ເພາະວ່າສາມີບອກວ່າມັນໄຮ້ສາລະ ມັນບໍ່ຈຳເປັນ. ແຕ່ສຳລັບຄວາມຄິດຂອງເຮົາ ບໍ່ໄດ້ຢາກໃຫ້ເຂົາອວດ ຫຼືວ່າບໍ່ໄດ້ຢາກໃຫ້ເຂົາປ່ຽນຮູບໂປຣໄຟລ໌ເລີຍ ພຽງແຕ່ວ່າຢາກໃຫ້ປ່ຽນ ເພາະວ່າຢາກໃຫ້ໝັ້ນໃຈວ່າເຂົານັ້ນບໍ່ມີໃຜແທ້ໆ ຊີ້ນະ. ເພາະວ່າຖ້າເຂົາບໍ່ປ່ຽນໃຫ້ເຮົານະ ເຮົາກໍຄິດວ່າເຂົາມີຫຼາຍຄົນບໍ່ ລົມຫຼາຍຄົນບໍ່ ຊີ້ນະ. ແຕ່ວ່າເຮັດຈັ່ງໃດສາມີກໍບໍ່ຍອມປ່ຽນ. ເຄີຍບອກຢູ່ຫຼາຍເທື່ອເນາະ ແຕ່ກໍບໍ່ຍອມ. ພໍດົນໆມາກໍເລີ່ມແລ້ວແຕ່ເທີແລ້ວບາດນີ້. ການປ່ຽນເປັນຮູບຄູ່ຕອນທີ່ຍັງເປັນແຟນກັນ ບາງຄົນອາດຈະເບິ່ງວ່າໄຮ້ສາລະເນາະ ແຕ່ສຳລັບເຮົາກໍຄືມັນແບບໃຫ້ຄວາມເຊື່ອໃຈຂອງອີກຄົນນະ. ແຕ່ວ່າຖ້າຄົນມັນຊິຫຼາຍໃຈ ຖ້າມັນຢາກມີຫຼາຍຄົນ ທຸກຄົນ ຕໍ່ໃຫ້ມີຮູບຄູ່ ຮູບໂປຣໄຟລ໌ຈັ່ງໃດກໍຢ່າ ມັນກະມີກິກໄດ້ຄືກັນເນາະ. ເພາະສະນັ້ນຕອນນີ້ກໍເລີຍຄິດວ່າມັນໄຮ້ສາລະແຮງ. ແຕ່ກ່ອນທີ່ຄົບກັນທຳອິດ ນິໄສເຮົາອາດຈະຄືເດັກນ້ອຍຢູ່ ແລະສາມີລາວອາຍຸຫຼາຍກວ່າ ລາວກໍເລີຍນິໄສເປັນຜູ້ໃຫຍ່ແລ້ວ ລາວກໍເລີຍບໍ່ໄດ້ສົນໃຈເລື່ອງນີ້ແລ້ວ ກໍເລີຍເບິ່ງວ່າເປັນເລື່ອງໄຮ້ສາລະ. ແຕ່ວ່າຕອນນີ້ນີ້ໂທລະສັບສອງຄົນເຮົານີ້ໃຊ້ນຳກັນເລີຍ ບໍ່ມີຫຍັງປິດບັງ ບໍ່ມີຄວາມລັບຫຍັງຕໍ່ກັນ. ຢາກເບິ່ງເຟສ ຢາກເບິ່ງລາຍ ຢາກເບິ່ງຫຍັງກໍເບິ່ງ. ແຕ່ຖາມວ່າຢາກເບິ່ງບໍ່? ເຮີ ເພາະວ່າທຸກມື້ນີ້ຢູ່ນຳກັນຕະຫຼອດ 24 ຊົ່ວໂມງ ແລະເຮົາກໍໄວ້ໃຈເຂົາ ເຊື່ອໃຈເຂົາ ເພາະວ່າຖ້າມື້ໃດເຂົາເຮັດບໍ່ດີກັບເຮົາ ມື້ນັ້ນເຂົາຈະບໍ່ມີຄ່າໃນສາຍຕາເຮົາເລີຍ. ຄິດແບບນັ້ນເນາະ ເວົ້າໄດ້ ແຕ່ບໍ່ຮູ້ວ່າຊິເຮັດໄດ້ຫຼືບໍ່ ບາດຮອດມື້ມັນມາ. ແລ້ວກໍຕອນເປັນແຟນກັບຕອນແຕ່ງງານກັນນີ້ຕ່າງກັນສິ້ນເຊີງ ເພາະຕອນເປັນແຟນເຂົາເບິ່ງບໍ່ຄ່ອຍໃສ່ໃຈເຮົາເລີຍ ແຕ່ວ່າຕອນມາຢູ່ນຳກັນແທ້ໆນີ້ພັດໃສ່ໃຈດີ. ແຕ່ກ່ອນນີ້ເຮົານີ້ຍອມເຂົາທຸກຢ່າງ ແຕ່ວ່າຕອນນີ້ເຂົາຈະຍອມເຮົາຫຼາຍກວ່າ. ແຕ່ກ່ອນເວລາຊື້ຫຍັງນີ້ແວ່ນເປັນຄົນຫິ້ວໜັກໆນະທຸກຄົນ ຍ່າງນຳກົ້ນ. ແຕ່ວ່າຕອນນີ້ເວລາໄປຕະຫຼາດໄປຫຍັງ ສາມີກໍຍາດຫິ້ວນຳຕະຫຼອດ. ແລະຕອນທີ່ເປັນແຟນກັນ ສາມີຄ່ອນຂ້າງຂີ້ງົກ ໄປກິນເຂົ້ານີ້ບາງເທື່ອກໍຍັງໄດ້ຫານກັນ ແລະກໍເຄີຍຊື້ກະໂປງໃຫ້ໂຕດຽວ ຊື້ໝໍ້ຫຸງເຂົ້າໃຫ້ອັນໜຶ່ງຊ່ວງໂຄວິດ ແລ້ວກໍບໍ່ຄ່ອຍຊື້ຫຍັງໃຫ້ດອກເນາະ. ເບິ່ງສາມີກໍຄືວ່າມີເງິນຢູ່ນະ ແຕ່ລາວວ່າລາວຈົນຕອນນັ້ນ. ແຕ່ວ່າຕອນນີ້ນີ້ບໍ່ເຄີຍຂີ້ງົກລູກເມຍເລີຍ ເມຍຢາກກິນຫຍັງພາໄປຊື້ ຢາກໄດ້ຫຍັງພາໄປຊື້. ແຕ່ວ່າເລື່ອງເສື້ອຜ້າກະເປົາເກີບນີ້ ຖ້າເຮົາຊື້ຫຼາຍນີ້ກໍມີຈົ່ມໆຢູ່ໜ້ອຍໜຶ່ງ. ແລ້ວສາມີລາວເປັນຄົນທີ່ບໍ່ມັກເຮັດຫຍັງໜັກໆ ແບບວຽກຍົກເຄື່ອງຍົກຂອງງານໜັກບໍ່ ໄປໄຮ່ໄປນາຊີ້ນະ. ແຕ່ວ່າຖ້ານັ່ງຢູ່ໜ້າຄອມນີ້ນັ່ງເບິດມື້ກໍໄດ້. ສ່ວນຫຼາຍລາວຊິເຮັດວຽກທີ່ໃຊ້ສະໝອງເນາະ ເພາະວ່າລາວຮັບຄວາມຄຽດໄດ້ເຕັມ. ແຕ່ສຳລັບເຮົານີ້ບໍ່ມັກງານທີ່ໃຊ້ສະໝອງຫຼາຍ ເພາະວ່າບໍ່ມັກຄຽດ ແລ້ວກໍບໍ່ມັກຄິດຫຼາຍ. ສະໝອງຂອງເຮົາແຮ່ງມີນ້ອຍໆຢູ່ເນາະ ໃຊ້ໄປຫຼາຍກໍຢ້ານມັນເບິດ. ຖ້າຈະໃຫ້ປ່ຽນກັນ ໃຫ້ສາມີມາເຮັດງານແບບເຮົາ ລາວກໍເຮັດບໍ່ຄ່ອຍໄດ້. ແຕ່ຖ້າຈະໃຫ້ເຮົາໄປເຮັດວຽກແບບລາວ ເຮົາກໍເຮັດບໍ່ໄດ້ຄືກັນ. ເຮັດບັນຊີ ເຮັດເອກະສານທີ່ມັນຕ້ອງໃຊ້ສະໝອງຫຼາຍໆຫັ້ນນະ. ບອກເລີຍວ່າອັນໃດທີ່ມັນວຸ່ນວາຍສະໝອງລະບໍ່ມັກ. ເຮັດວຽກເຮືອນກໍບໍ່ມັກຄືກັນຫັ້ນແຫຼະເນາະ ແຕ່ວ່າຢາກໃຫ້ເຮືອນສະອາດກໍເລີຍເຮັດ. ຫຸນເດິກແລ້ວກໍຍັງເຮັດບໍ່ແລ້ວ ຢ່າມັນປະໄວ້ນີ້ກ່ອນ ມື້ອື່ນຈັ່ງເຮັດອັນນີ້ນະ. ສົນໃຈຮຽນທຳຄລິບອອນລາຍສະໄຕລ໌ສາວແວ່ນ บอกหมดทุกเคล็ดลับ ทักมานะครับ ລາຍແອັດນີ້ເທົ່ານັ້ນນະຄະ.